ສະໜາ ແຕ່ບູຮານມາຮັກສາດິນແດນ ບໍ່ໃຫ້ສັດໃດມາລວນຮາວີ ລົບກວນຍາດແຍ່ງຊິງເອົາ ໃຜຄືນເຂົ້າມາລວນວຸ່ນວາຍ ສູ້ຈົນຕົວຕາຍຕ້ານທານສັດຕູ ຊ່ວຍເສີດສູ້ເລືອດເນື້ອເຊື້ອເຜົ່າ ຟື້ນຟູຜູ້ເອົາບັນເທົາທຸກກັນ. ສະບາຍດີທ່ານຜູ້ຊົມທີ່ເຄົາລົບ, ຍິນດີຕ້ອນຮັບເຂົ້າສູ່ລາຍການຂ່າວລາວເນາະ, ພົບກັບຂ້າພະເຈົ້າ ແສງຈິນດາໄລ ຜູ້ດຳເນີນລາຍການ. ມື້ນີ້ກໍແມ່ນມື້ວັນຈັນ ວັນທີ 3 ເດືອນມິຖຸນາ ຫຼືວ່າເດືອນຈູນເນາະ 2019 ກະເວລາ 5 ໂມງຢູ່ທາງລັດຄາລິຟໍເນຍ. ຈັ່ງໃດກໍດີ ກະໝູນວຽນມາອີກຮອບໜຶ່ງເນາະ, ເປັນມື້ທຳອິດ ມື້ວັນຈັນ ເປັນຕົ້ນອາທິດຂອງຕົ້ນເດືອນມິຖຸນາ ຫຼືວ່າເດືອນຈູນ. ກະເວລາລາຍການຂອງຂ້າພະເຈົ້າກະແມ່ນຕັ້ງແຕ່ມື້ວັນຈັນຫາມື້ວັນສຸກເນາະ, ເວລາ 5 ໂມງແລງຫາ 7 ໂມງແລງ ຍົກເວັ້ນມື້ວັນພະຫັດ. ກະສຳລັບມື້ວັນອັງຄານກັບວັນພະຫັດ ເວລາທ່ຽງຢູ່ທາງລັດຄາລິຟໍເນຍ ກະແມ່ນລາຍການສົນທະນາພາສາຊາວບ້ານ ເຊິ່ງວ່າມີຂ້າພະເຈົ້າ ແລະ ທ່ານສຸວັດມາຮ່ວມສົນທະນາກັນ ມາອອກລາຍການນຳກັນເປັນປະຈຳເນາະ ເພື່ອນຳເອົາຂ່າວໆທີ່ໜ້າສົນໃຈ ທີ່ມີສາລະ ມາສົນທະນາກັນ ມາສະເໜີໃຫ້ພໍ່ແມ່ພີ່ນ້ອງໄດ້ຕິດຕາມຢ່າງໃກ້ຊິດລົງເລິກ. ເພາະວ່າເຫດການທີ່ເກີດຂຶ້ນຢູ່ໃນ ສປປ ລາວ ກໍແມ່ນເຫດການທີ່ບໍ່ແຕ່ເຮົາຄົນລາວ ບໍ່ວ່າຢູ່ນອກ ແລະ ຢູ່ໃນປະເທດ ຄວນຕິດຕາມ ຄວນໃຫ້ຄວາມສົນໃຈເນາະ ຄວນຮູ້ເນາະ ສະພາບການທີ່ມັນເກີດຂຶ້ນ ບໍ່ວ່າຈະຢູ່ນອກ ແລະ ຢູ່ໃນປະເທດ ກໍເຊັ່ນດຽວກັນ ຂໍແຕ່ວ່າເປັນຄົນລາວ ມີສາຍເລືອດລາວແລ່ນຜ່ານຫົວໃຈ ທີ່ຢູ່ໃສກໍແລ້ວແຕ່ ທຸກໆມຸມໂລກ ກໍຄວນທີ່ສົນໃຈ ບໍ່ຄວນຫັນຫຼັງໃຫ້ປະເທດຊາດບ້ານເມືອງຂອງໄທເຮົາ ວ່າຊັ້ນເນາະ. ເພາະວ່າຊ່ວງເວລານີ້ແມ່ນຊ່ວງທີ່ຫົວລ້ຽວຫົວຕໍ່ ແມ່ນຊ່ວງທີ່ຄົນລາວທັງປະເທດໃນທົ່ວໂລກຕ້ອງໃຫ້ຄວາມສົນໃຈເນາະ ໃນສະພາບການທີ່ເກີດຂຶ້ນ ໂດຍສະເພາະພາຍໃຕ້ການນຳພາຂອງພັກປະຕິວັດປະຊາຊົນລາວເນາະ ພັກຜະເດັດການຜູກຂາດອຳນາດແຕ່ພຽງຜູ້ດຽວ ຍຶດປະເທດເປັນຂອງໝວດເຂົາເຈົ້າມາ 44 ປີ 45 ປີຊິເຂົ້າແລ້ວ ແລ້ວກະຕັດສິດຂອງພໍ່ແມ່ພີ່ນ້ອງປະຊາຊົນສ່ວນໃຫຍ່ ທີ່ບໍ່ໄດ້ເປັນສະມາຊິກພັກ ທີ່ບໍ່ໄດ້ເຫັນພ້ອມນຳແນວທາງນະໂຍບາຍເນາະ ພັກຄອມມູນິດ ຫຼືວ່າແນວທາງນະໂຍບາຍຜະເດັດການຂອງໝວດເພິ່ນ. ປະຊາຊົນລາວເກືອບວ່າ 80-90 ເປີເຊັນ ຢູ່ໃນປະເທດ ຕົກເປັນຈຳເລີຍ ຕົກເປັນນັກໂທດການເມືອງໃນປະເທດຕົວເອງ ພາຍໃຕ້ລະບອບການປົກຄອງອັນສະຫຼາດສ່ອງໃສຂອງໝວດເພິ່ນເນາະ. ປະຊາຊົນບໍ່ສາມາດຈະເຂົ້າເຖິງຂໍ້ມູນ ບໍ່ສາມາດຈະເປັນເຈົ້າຂອງປະເທດຕົວເອງໄດ້ ບໍ່ສາມາດທີ່ມີສ່ວນຮ່ວມໃນການສ້າງສາພັດທະນາປະເທດຊາດບ້ານເມືອງເນາະ ຖືກຕັດສິດເນາະ ບໍ່ໃຫ້ຮູ້ ບໍ່ໃຫ້ເຫັນ ບໍ່ໃຫ້ປາກ ບໍ່ໃຫ້ເວົ້າ ບໍ່ໃຫ້ມີສ່ວນຮ່ວມ ບໍ່ໃຫ້ປະທ້ວງເນາະ ໃຫ້ເປັນນັກໂທດກໍວ່າໄດ້ເນາະ ເປັນປະຊາຊົນຊັ້ນສອງກໍວ່າໄດ້ ເພາະວ່າເພິ່ນໃຫ້ເຊື່ອໝັ້ນພັກລັດແຕ່ພຽງຜູ້ດຽວ. ໝວດເພິ່ນຫັ້ນເປັນຜູ້ທີ່ສະຫຼາດສ່ອງໃສ ເປັນຜູ້ທີ່ວິເສດວິໂສ ກິນແມງວັນບໍ່ເບື່ອ ມີອຳນາດໃຫຍ່ໃນປະເທດເນາະ ຫຼິ້ນພັກຫຼິ້ນພວກ ສໍ້ໂກງ ຢາກຂາຍແຜ່ນດິນ ຢາກຂາຍຕອນໃດໃຫ້ຕ່າງປະເທດກໍຂາຍໄດ້ເນາະ ຢາກສຳປະທານແມ່ນ້ຳລຳທານໃດກໍເຮັດໄດ້ເນາະ ດິນຂອງພໍ່ແມ່ພີ່ນ້ອງປະຊາຊົນເພິ່ນຢາກໄດ້ ເພິ່ນກໍໄປໝາຍເອົາ ໄປຂູ່ເອົາ ໄປຍຶດເອົາເນາະ ທັງໆທີ່ວ່າເຈົ້າຂອງ ທີ່ດິນ ເຈົ້າຂອງປະເທດບໍ່ເຫັນພ້ອມ ເພິ່ນກະແອບອ້າງວ່າເພິ່ນຕ້ອງການຊິເອົາໄປພັດທະນາ. ຫາກວ່າຜູ້ໃດບໍ່ເຫັນດີເຫັນງາມ ເພິ່ນກະຍັດຢຽດຂໍ້ຫາວ່າຕ້ານພັກຕ້ານລັດ ວ່າຊັ້ນເນາະ ບໍ່ຕ້ານການພັດທະນາຂອງປະເທດຊາດບ້ານເມືອງ. ແຕ່ຄວາມເປັນຈິງແລ້ວນະ ມັນບໍ່ແມ່ນພັດທະນາເນາະ ສຳລັບໃຫ້ປະເທດຊາດບ້ານເມືອງຮຸ່ງເຮືອງຈະເລີນ ມັນແມ່ນໄປພັດທະນາຮ່ວມມືກັນກັບ ຮ່ວມຫົວກັນກັບໝວດນາຍທຶນຕ່າງປະເທດ ໝວດນາຍທຶນໜ້າເລືອດ ມາຕັກຕວງເອົາຜົນປະໂຫຍດໄປແບ່ງກັນກິນເນາະ. ນັ້ນຄືຄວາມເປັນຈິງ. ແຕ່ດຽວນີ້ນີ້ ພໍ່ແມ່ພີ່ນ້ອງປະຊາຊົນຫູແຈ້ງຕາສະຫວ່າງ ນຳທັນໝົດເລ່ກົນອັນຊົ່ວຮ້າຍຂອງພັກລັດທີ່ເຮັດກັບພໍ່ແມ່ພີ່ນ້ອງປະຊາຊົນ ທີ່ປະຕິບັດມາໄດ້ 40 ກວ່າປີ ໂດຍທີ່ແອບອ້າງວ່າໝວດເພິ່ນຫັ້ນເປັນຜູ້ທີ່ຮັກຊາດ ເປັນຜູ້ທີ່ຮັກເຊື້ອແພງຊາດ ເປັນຜູ້ທີ່ຈະນຳພາປະເທດຊາດອອກຈາກຄວາມຫາຍະນະ ຄວາມທຸກຄວາມຍາກ ຄວາມດ້ອຍພັດທະນາ ອອກຈາກຄວາມທຸກເນາະ ປີນັ້ນປີນີ້ຈະໃຫ້ໝົດພົ້ນທຸກ 2020 ກໍບໍ່ພົ້ນ 2024 ບາດນີ້ເນາະ ແຕ່ວ່າໃກ້ເຂົ້າໄປເທົ່າໃດແຮ່ງທຸກເທົ່ານັ້ນເນາະ. ນີ້ຄືສະພາບຕົວຈິງທີ່ມັນເກີດຂຶ້ນຢູ່ໃນບ້ານເຮົາ ພາຍໃຕ້ການນຳພາຂອງພັກລັດ ທີ່ເພິ່ນເອີ້ນວ່າເພິ່ນສະຫຼາດສ່ອງໃສ. ນີ້ກໍໃຫ້ພໍ່ແມ່ພີ່ນ້ອງຕິດຕາມເບິ່ງນຳກັນເນາະ. ຄັນຊິເວົ້າແລ້ວ ດຽວນີ້ນີ້ຕື່ນໂຕໝົດແລ້ວ ຮູ້ທັນໝົດແລ້ວເນາະ. ກໍຄືກັນກັບວ່າເພິ່ນຫຼອກລວງພໍ່ແມ່ພີ່ນ້ອງປະຊາຊົນເນາະ ໝາຍຄວາມວ່າລາຍງານດອກໄມ້ ລາຍງານດອກໄມ້ຄືວ່າແນວໃດ? ໝາຍເຖິງວ່າເພິ່ນສະຖາປະນາບ້ານນີ້ພົ້ນທຸກ ບ້ານນີ້ດີເດັ່ນ ບ້ານນີ້ບ້ານຕົວຢ່າງເນາະ ມີແຕ່ຄົນມີຢູ່ມີກິນ ມີແຕ່ຄົນມີຖານະ ມີເຮືອນມີຊານເນາະ. ເພາະວ່າຈັ່ງໃດ? ເພາະວ່າພັກລັດເປັນຜູ້ລາຍງານດອກໄມ້ເນາະ ເອົາເຈ້ຍເອົາຟອມມາເນາະ ຂຽນຊື່ພໍ່ແມ່ພີ່ນ້ອງປະຊາຊົນຢູ່ໃນບ້ານນັ້ນ ໃສ່ບ່ອນຢອກບ່ອນຢູ່ເຂົາເຈົ້າ ແລ້ວກໍໄປໃຫ້ເຂົາເຈົ້າເຊັນເນາະ. ແຕ່ວ່າກ່ອນທີ່ເຊັນ ຫຼືວ່າເຊັນແລ້ວ ເພິ່ນມາຕື່ມໃສ່ເນາະ ແນວເຂົາບໍ່ມີກໍວ່າເຂົາມີ ໂຮງຮຽນຢູ່ໃນບ້ານບໍ່ມີກໍວ່າມີເນາະ ແມ່ນຫຍັງກໍ ໂຮງພະຍາບານເນາະ ບໍ່ມີ ສຸກສາລາ ເພິ່ນກໍວ່າມີເນາະ ປະຊາຊົນບໍ່ມີລົດ ເພິ່ນກໍວ່າມີລົດ ເພິ່ນຂຽນໃສ່ໝົດ ແລ້ວກໍລາຍງານດອກໄມ້ຂຶ້ນໄປຂັ້ນເທິງ ບອກວ່າບ້ານນີ້ພົ້ນທຸກແລ້ວ ປະຊາຊົນມີຢູ່ມີກິນ ມີໂຮງຮຽນ ມີອັນນັ້ນມີນີ້ຄົບຖ້ວນ ນ້ຳໄຫຼໄຟສະຫວ່າງໝົດ. ແຕ່ຄວາມເປັນຈິງແລ້ວ ພໍ່ແມ່ພີ່ນ້ອງປະຊາຊົນບໍ່ຮູ້ເລື່ອງນຳເນາະ ສິ່ງທີ່ເພິ່ນຂຽນຢູ່ໃນຟອມເພິ່ນນັ້ນນະ ອັນລາຍງານຂັ້ນສູງຂັ້ນເທິງເພິ່ນນັ້ນນະ ແມ່ນຫຼອກລວງໂຕເອງ ຫຼອກລວງພໍ່ແມ່ພີ່ນ້ອງປະຊາຊົນ ແລ້ວກໍສະຖາປະນາວ່າບ້ານນີ້ພົ້ນທຸກ ບ້ານນັ້ນດີເດັ່ນ ບ້ານນັ້ນບ້ານຕົວຢ່າງ ອີ່ຫຍັງ ໂອ້ ແຕ່ຄືຄວາມເອົາແຕ່ມັນຊິວ່າ ແຕ່ຄວາມເປັນຈິງແລ້ວ ມັນບໍ່ຄືຢູ່ໃນຟອມມັນຂຽນເນາະ. ນີ້ປະຊາຊົນກໍຮູ້ທັນແລ້ວນີ້ນະ ເຂົາກໍອອກມາເປີດເຜີຍ ມາທ້ວງເພິ່ນເນາະ ມາເປີດຄວາມຊົ່ວຊ້າຂອງໝວດເພິ່ນ ພຶດຕິກຳອັນຊົ່ວຊ້າຫຼອກລວງຕົວະຕົ້ມພໍ່ແມ່ພີ່ນ້ອງປະຊາຊົນ ລາຍງານດອກໄມ້. ແຕ່ວ່າຄວາມເປັນຈິງນະ ປະຊາຊົນທຸກຍາກທີ່ສຸດເນາະ ບໍ່ຄືເພິ່ນລາຍງານເນາະ. ນີ້ລະເຮັດໃຫ້ປະຊາຊົນຕົກສະເຫງົ້ວ່າ ອ້າວ ໝວດຜູ້ນຳນີ້ມັນຫຼິ້ນລະຄອນ ມັນຕົວະ ມັນຕົ້ມປະຊາຊົນ ມັນຕົ້ມກັນເອງວ່າຊັ້ນເນາະ. ອັນບໍ່ມີກໍວ່າມີ ອັນບໍ່ໄດ້ກໍວ່າໄດ້ເນາະ. ອັນບ້ານຕົວຢ່າງເພິ່ນ ອັນບ້ານພັດທະນາເພິ່ນ ອັນຫຼາຍແທ້ ແຕ່ຄວາມເປັນຈິງແລ້ວນັ້ນ ມັນບໍ່ຄືເພິ່ນລາຍງານເນາະ. ບ້ານປອດ ອັນ ແມ່ນຫຍັງເກາະ ຢາເສບຕິດບໍ ບ້ານອີ່ຫຍັງ ເອົາແຕ່ເພິ່ນຊິວ່າລະ. ຫາກແຕ່ວ່າຄວາມເປັນຈິງແລ້ວເນາະ ຢາເສບຕິດຂາຍສະກັນເຕັມບ້ານເຕັມເມືອງເນາະ. ລູກຫຼານເກີດມາໄວລຸ້ນຕິດຢາບອກຢາບ້າ ງົມໆແງມໆ ຕິດການພະນອກພະນັນ ຕິດເຫຼົ້າຕິດເບຍ ໂອ້ ກະຕຶກຄຶກໂຄມເນາະ. ອັນນີ້ແມ່ນພຶດຕິກຳທີ່ໝວດເພິ່ນເບື່ອເມົາລູກຫຼານຂອງແທ້ເຮົາ ຈຶ່ງຄ່ອຍວ່າສິ່ງທີ່ເພິ່ນເວົ້າມາ ສິ່ງທີ່ເພິ່ນລາຍງານມານັ້ນ ເຊື່ອຖືບໍ່ໄດ້ຈັກອັນເນາະ. ນີ້ຄືຄວາມເປັນຈິງ. ແລ້ວກະ ນີ້ຫຍັງເກາະ ການອອກຂ່າວຂອງໝວດເພິ່ນກໍເຊັ່ນດຽວກັນເນາະ ມັນເຊື່ອຖືບໍ່ໄດ້ ເພາະວ່າຊອຍຫອມຈາກໃສ່ປາກຕົວເອງກໍຄືເກົ່ານັ້ນແຫຼະເນາະ. ໝາຍຄວາມວ່າປິດບັງຄວາມເປັນຈິງ ລາຍງານດອກໄມ້ ກໍເລີຍປະຊາຊົນນີ້ກໍເລີຍບໍ່ຮູ້ເລື່ອງເນາະ. ໂດຍສະເພາະກໍຖ້າວ່າຜູ້ໃດໄປຟັງການລາຍງານຂອງໝວດເພິ່ນ ກໍແປວ່າເປັນບ້າ ເຊື່ອຖືບໍ່ໄດ້ ຫຼອກຕົວເອງ. ກະມື້ນີ້ກໍມີຫຼາຍໆຂ່າວເນາະ ທີ່ຂ້າພະເຈົ້ານຳມາສະເໜີໃຫ້ພໍ່ແມ່ພີ່ນ້ອງ ເພາະວ່າກໍຜ່ານມາສອງສາມມື້ ວີກເອັນ ກໍບໍ່ຄ່ອຍໄດ້ມີໂອກາດມາອອກລາຍການເນາະ. ກະທ້ອນໂຮມກັນມາມື້ນີ້ ກໍນັບວ່າມີຂ່າວຫຼາຍພໍສົມຄວນເນາະ ທີ່ຈະມາເປີດໃຫ້ພໍ່ແມ່ພີ່ນ້ອງໄດ້ຟັງນຳກັນ. ຂ່າວທຳອິດກໍຈະແມ່ນເລື່ອງບົວໂມ້ມສວນກ້ວຍນີ້ແຫຼະເນາະ. ກໍໄປຟັງເບິ່ງເນາະ ວ່າມັນເລື່ອງສວນກ້ວຍຕົວນີ້ມັນເລື່ອງແບບໃດ. ຄົນຈີນຫ້າຄົນຖືກກັກຕົວໃນຂໍ້ຫາປູກກ້ວຍໃສ່ພື້ນທີ່ດິນປ່າປົກປ້ອງ ແລະ ປ່າສະຫງວນຂອງລັດຖະບານພະມ້າ. ສິດນີ ມີລາຍງານມາສະເໜີທ່ານໃນອັນດັບຕໍ່ໄປ. ເຊີນຮັບຟັງໄດ້. ຫ້ອງການກະສິກຳ ແລະ ປ່າໄມ້ໃນເຂດກາຈິນຂອງພະມ້າ ໄດ້ກັກຕົວຄົນຈີນຫ້າຄົນ ພ້ອມທັງຜູ້ຈັດການ ໃນຂໍ້ກ່າວຫາປູກ ແລະ ຂະຫຍາຍສວນກ້ວຍເຂົ້າໄປໃນເຂດປ່າປົກປ້ອງ ແລະ ປ່າສະຫງວນຂອງລັດຖະບານ, ອີງຕາມຄຳເວົ້າຂອງເຈົ້າໜ້າທີ່ທ້ອງຖິ່ນພະມ້າ ໃນມື້ວັນຈັນ ວັນທີ 20 ພຶດສະພາຜ່ານມາ. ເຈົ້າໜ້າທີ່ທ້ອງຖິ່ນເວົ້າວ່າ ຄົນຈີນຫ້າຄົນ ພ້ອມທັງຜູ້ຈັດການ ແມ່ນມາຈາກບໍລິສັດຈິນຟໍນາດິນ ໄດ້ປູກກ້ວຍໃນປ່າຊຸມຊົນນຳເບີ 1 ແລະ 2 ທີ່ເມືອງໄວຍໍ ມາແຕ່ປີ 2018 ແລະ ໃນເວລານີ້ກໍໄດ້ຂະຫຍາຍເຂົ້າໄປໃນເຂດປ່າສະຫງວນຂອງສອງໝູ່ບ້ານນັ້ນຕື່ມອີກປະມານ 300 ເຮັກຕາ. ທ່ານ ຊໍໂບ ເຈົ້າໜ້າທີ່ທ້ອງຖິ່ນເວົ້າວ່າ ໂຄດ ກະຊວງກະສິກຳ ແລະ ປ່າໄມ້ພະມ້າ ໄດ້ຍື່ນຟ້ອງສານນັກລົງທຶນຈີນດັ່ງກ່າວ ຍ້ອນປູກກ້ວຍໃສ່ປ່າສະຫງວນ ແລະ ປ່າປົກປ້ອງແຫ່ງຊາດ ແລະວ່າຄົນຈີນກຸ່ມດັ່ງກ່າວໄດ້ປຸກທີ່ຢູ່ອາໄສໃນປ່ານັ້ນນຳອີກ. ທ່ານວ່າ ຜູ້ຈັດການຖືກປ່ອຍຕົວດ້ວຍການປະກັນ ຍ້ອນສຸຂະພາບບໍ່ດີ, ແຕ່ຫ້າຄົນຍັງຖືກກັກຕົວເພື່ອການສືບສວນຢູ່. ທ່ານ ກໍຊໍ ຜູ້ບັນຊາການຕຳຫຼວດທ້ອງຖິ່ນກ່າວວ່າ ສານຍັງບໍ່ທັນພິຈາລະນາເລື່ອງນີ້ເທື່ອ ຍ້ອນຍັງລໍຖ້າຂໍ້ມູນຫຼັກຖານຈາກຫ້ອງການກະສິກຳເມືອງຍື່ນຟ້ອງມາ. ປະຊາຊົນທ້ອງຖິ່ນໃນເຂດດັ່ງກ່າວບອກວ່າ ສວນກ້ວຍຈີນສ້າງບັນຫາໃຫ້ແກ່ປະຊາຊົນທ້ອງຖິ່ນຢ່າງໃຫຍ່ໃນໄລຍະທີ່ຜ່ານມາ ເປັນຕົ້ນການເສຍທີ່ດິນໃນການກະເສດ, ການປ່ອຍມົນລະພິດສານເຄມີລົງຫ້ວຍນ້ຳ, ການຕັດໄມ້ທຳລາຍປ່າ, ການເສື່ອມເສຍທຳມະຊາດ ແລະ ລະບົບນິເວດ, ຈ່າຍຄ່າແຮງງານຕ່ຳ ແລະ ການເສື່ອມເສຍຕໍ່ຊີວິດການເປັນຢູ່, ລາຍໄດ້ຂອງປະຊາຊົນທ້ອງຖິ່ນ. ທ່ານ ອອງມິນ ພໍ່ບ້ານທີ່ບ້ານກາຊິນ ຊຶ່ງເປັນບ້ານທີ່ຢູ່ໃກ້ກັບສວນກ້ວຍເວົ້າວ່າ ປະຊາຊົນທ້ອງຖິ່ນເປັນຫ່ວງກ່ຽວກັບການໃຊ້ຢາຂ້າຫຍ້າ ແລະ ຂ້າສັດຕູພືດຈາກສວນກ້ວຍຈີນ ທີ່ສົ່ງຜົນກະທົບຕໍ່ຊີວິດການເປັນຢູ່ຂອງພວກເຂົາເຈົ້າ. ທ່ານເວົ້າວ່າ ເມື່ອເວລາຊາວບ້ານຍ່າງຜ່ານສວນກ້ວຍເທື່ອໃດ ຍາມພົ່ນຢາຂ້າຫຍ້າ ແລະ ຂ້າແມງໄມ້ ບາງຄົນເປັນລົມເລືອດດັງອອກ ຈົນໄດ້ໄປໂຮງໝໍຫຼາຍຄົນແລ້ວ. ທ້າວ ເອເອອອງ ຊາວບ້ານໃນເຂດດັ່ງກ່າວເວົ້າວ່າ ເຖິງແມ່ນວ່າຈະມີການປະນາມການປູກກ້ວຍຂອງຈີນມາຫຼາຍຄັ້ງແລ້ວກໍຕາມ, ແຕ່ບໍ່ມີເຈົ້າໜ້າທີ່ທ້ອງຖິ່ນຜູ້ໃດເອົາເລື່ອງເຈົ້າຂອງສວນກ້ວຍດັ່ງກ່າວໃນໄລຍະທີ່ຜ່ານມາ. ລາວເວົ້າວ່າ ເມື່ອພວກຊາວບ້ານເອົາເລື່ອງນີ້ໄປສະເໜີຕໍ່ຫ້ອງການລັດຖະບານເພື່ອການແກ້ໄຂ, ເຈົ້າໜ້າທີ່ກໍບອກວ່າຈະລົງໄປເບິ່ງ. ໃນທີ່ສຸດກໍເຫັນດີເຫັນຊອບກັບນັກລົງທຶນຈີນ, ເຂົາເຈົ້າບໍ່ເຮັດຫຍັງເລີຍ. ກ່ຽວກັບບັນຫາການປູກກ້ວຍໂດຍທົ່ວໄປໃນພະມ້າ, ທ່ານ ກໍກໍວິນ ລັດຖະມົນຕີກະຊວງກະສິກຳ, ສັດລ້ຽງ ແລະ ຊົນລະປະທານພະມ້າ ໄດ້ກ່າວຕໍ່ເອເຊຍເສລີ ພະແນກພະມ້າ ຫວ່າງຕົ້ນປີນີ້ວ່າ ລັດຖະບານພະມ້າຍັງບໍ່ໄດ້ອະນຸຍາດໃຫ້ນັກລົງທຶນຈາກປະເທດໃດເຂົ້າມາປູກກ້ວຍໃນພະມ້າເທື່ອ, ນອກຈາກການປູກຕົ້ນໄມ້ທີ່ກິນໝາກປະເພດອື່ນໆ. ມີບາງບໍລິສັດເຂົ້າມາປູກຕົ້ນໄມ້ກິນໝາກໃນບາງແຂວງ, ແຕ່ຖ້າມີການປູກກ້ວຍຈະມີການສືບສວນ. ທ່ານວ່າ ໃນເວລານີ້ ທ່ານໄດ້ສົ່ງຂໍ້ສະເໜີໄປໃຫ້ຂັ້ນແຂວງ ໃຫ້ຕັ້ງຄະນະກຳມະການສືບສວນການລັກປູກກ້ວຍຂອງຈີນ ທີ່ສົ່ງຜົນກະທົບຕໍ່ສິ່ງແວດລ້ອມ ແລະ ຊຸມຊົນ. ແຂວງກາຈິນ ຊຶ່ງເປັນແຂວງທີ່ນິຍົມການປູກຝິ່ນໃນໄລຍະທີ່ຜ່ານມາ, ລັດຖະບານພະມ້າຢາກລຶບລ້າງການປູກຝິ່ນ ຈຶ່ງຫັນມາໃຫ້ນັກລົງທຶນປູກພືດຊະນິດອື່ນໆ ເພື່ອໃຫ້ຊາວບ້ານມີລາຍໄດ້ ແຕ່ບໍ່ແມ່ນການປູກກ້ວຍ ຍ້ອນໃຊ້ສານເຄມີຫຼາຍເກີນໄປໃນການດູແລຮັກສາ. ການປູກກ້ວຍຖືກຫ້າມໃນລາວ ແລະ ໃນໄທ ຫວ່າງ 2-3 ປີຫຼັງໆມານີ້, ດັ່ງນັ້ນ ນັກລົງທຶນຈີນຈຶ່ງຫັນມາໃຊ້ພະມ້າໃນການປູກກ້ວຍ ຊຶ່ງໄດ້ຂະຫຍາຍໄປໃນຫຼາຍເຂດໃນປັດຈຸບັນ ເປັນຕົ້ນທີ່ເມືອງໄວມໍ ແຄວ້ນກາຈິນ ປູກຫຼາຍກວ່າໝູ່. ອີງຕາມການຄົ້ນຄວ້າກ່ຽວກັບຄວາມປອດໄພໃນການໃຊ້ທີ່ດິນ ແລະ ການປົກປ້ອງສະພາບແວດລ້ອມ ຈາກອົງການທີ່ບໍ່ຂຶ້ນກັບລັດຖະບານ ຫຼື NGO ທີ່ປະເທດພະມ້າ ທີ່ໄດ້ພິມເຜີຍແຜ່ໃນເດືອນມົກກະລາຜ່ານມາ ລະບຸວ່າ ການປູກກ້ວຍໃນພະມ້າໃນປັດຈຸບັນຈາກນັກລົງທຶນຕ່າງປະເທດ ໄດ້ໃຊ້ເນື້ອທີ່ເຖິງ 100,000 ເຮັກຕາແລ້ວ, ສ່ວນໃຫຍ່ແມ່ນໃນເຂດເມືອງໄມກູນາ ແລະ ເມືອງບາໂມ ແຄວ້ນກາຈິນ. ໜັງສືພິມເອຣາວະດີພະມ້າລາຍງານໃນເດືອນມີນາຜ່ານມາວ່າ ນັກລົງທຶນໄດ້ສຳປະທານທີ່ດິນຈາກເຈົ້າໜ້າທີ່ທ້ອງຖິ່ນ, ຊຶ່ງທີ່ດິນຕອນດັ່ງກ່າວ ເຈົ້າຂອງດິນຖືກໂຍກຍ້າຍ ຍ້ອນການຕໍ່ສູ້ກັນລະຫວ່າງກຳລັງລັດຖະບານກັບກຸ່ມປະກອບອາວຸດຊົນກຸ່ມນ້ອຍໃນເຂດນັ້ນ. ເມື່ອສົງຄາມສະຫງົບລົງ, ເຈົ້າຂອງດິນຫຼາຍຄົນກໍບໍ່ກັບບ້ານ ຍ້ອນຄວາມບໍ່ປອດໄພ. ນອກຈາກນັ້ນ ຫ້ອງການກະສິກຳທີ່ແຂວງກາຈິນຍັງໄດ້ຟ້ອງອີກສອງບໍລິສັດ ເປັນຕົ້ນບໍລິສັດທີ່ເປັນເຈົ້າຂອງໂດຍຄົນຈີນພະມ້າ ທ່ານ ອູອອງແຟງ ແລະ ບໍລິສັດ General Star ຂອງຈີນ ທີ່ປູກກ້ວຍແບບຜິດກົດໝາຍໃນເນື້ອທີ່ 500 ແລະ 400 ເຮັກຕາ ໃນເຂດປ່າສະຫງວນໃໝ່ໃນແຄວ້ນກາຈິນນຳອີກ. ກຸ່ມດັ່ງກ່າວຍັງໄດ້ລັກຕັດໄມ້ສັກ ແລະ ໄມ້ທີ່ຫວງຫ້າມປະເພດຕ່າງໆໃນປ່າແຫ່ງນັ້ນ. ສຳລັບ ສປປ ລາວ ແລ້ວ, ເຖິງແມ່ນວ່າການປູກກ້ວຍຈະຖືກຫ້າມ, ແຕ່ຫຼາຍແຂວງຍັງອະນຸຍາດໃຫ້ມີການປູກອີກໃນປີນີ້, ຊຶ່ງເປັນການຝ່າຝືນຂໍ້ຫ້າມຂອງລັດຖະບານ. ນັກລົງທຶນຈີນຍັງສາມາດປູກໄດ້ໃນບາງເຂດ ຍ້ອນການບັງຄັບໃຊ້ກົດໝາຍ ແລະ ຂໍ້ຫ້າມຂອງລັດຖະບານບໍ່ຖືກປະຕິບັດຢ່າງຈິງຈັງ. ສະບາຍດີ. ກັບຄືນເຂົ້າສູ່ລາຍການເນາະ, ຫຼັງຈາກໄດ້ຟັງຂ່າວຈາກເອເຊຍເສລີ ກໍບໍ່ມີແຕ່ປະເທດລາວມີບັນຫາກັບນັກລົງທຶນຈີນມາປູກກ້ວຍວ່າຊັ້ນເນາະ. ພະມ້າເຂົາເຈົ້າກໍຫ້າມ, ໝາຍຄວາມວ່າເຂົາເຈົ້າກໍເອົາມາດຕະການໄດ້ດີເນາະ. ໝາຍຄວາມວ່າຮອດປັດຈຸບັນນີ້ຍັງບໍ່ທັນໃຫ້ບໍລິສັດເຈັກ ຫຼືວ່າບໍລິສັດຕ່າງດ້າວມາປູກກ້ວຍໃສ່ດິນພະມ້າ. ນີ້ກໍເປັນເລື່ອງທີ່ໜ້າຍ້ອງຍໍສັນລະເສີນ. ຫາກວ່າມີການຝ່າຝືນເນາະ ເຂົາເຈົ້າກໍທຳການຈັບກຸມເນາະ ກະບໍ່ຄືລາວ ບໍ່ເຄີຍເຫັນວ່າເພິ່ນຈັບນັກລົງທຶນປຸ້ນ ນັກປູກກ້ວຍ ລັກປູກກ້ວຍຂອງເຈັກ ຫຼືວ່າລະເມີດ ແມ່ນບໍ່? ສັນຍາລະເມີດການໃຊ້ປຸຍເຄມີເກີນຂອບເຂດ ບໍ່ເຄີຍເຫັນຖືກຈັບ. ມີແຕ່ວ່າໃຜກໍເອົາຫຼັບຫູຫຼັບຕາເບິດຫັ້ນເນາະ ໃຫ້ປູກ ແມ່ນແຕ່ວ່າມີຄຳສັ່ງຫ້າມປູກ ເພິ່ນກໍໃຫ້ປູກ ຮອດແຖວອັດຕະປືເນາະ ເຂດທີ່ວ່າດິນແດນເພິ່ນ ດິນດອນທີ່ເພິ່ນຈັດສັນໄວ້ໃຫ້ພໍ່ແມ່ພີ່ນ້ອງຊາວອັດຕະປື ຊາວສະໜາມໄຊທີ່ໄດ້ຮັບເຄາະຈາກເຂື່ອນແຕກ ແທນທີ່ຈະເອົາໄປປູກເຂົ້າປູກນ້ຳປູກອັນນັ້ນອັນນີ້ ໄປໃຫ້ເຈັກມາປູກກ້ວຍອີກເນາະ. ອັນນີ້ກໍເປັນການຝ່າຝືນຄຳສັ່ງຂອງທ່ານນາຍົກອີກ ກໍສະແດງວ່າປະເທດລາວ ສປປ ລາວ ນີ້ນະ ບໍ່ມີລັດຖະບານເນາະ ໃຜຢາກເຮັດຫຍັງກໍເຮັດໄດ້ ມີກໍຄືບໍ່ມີເນາະ ເພາະວ່າເບິ່ງແລ້ວລັດຖະບານທ້ອງຖິ່ນນີ້ມີສິດກວ່າລັດຖະບານທ້ອງລຸ່ນ ຢາກອະນຸຍາດໃຫ້ໃຜປູກກໍໄດ້ ຢາກອະນຸຍາດໃຜເຮັດກໍໄດ້. ນີ້ເປັນເລື່ອງທີ່ໜ້າເສົ້າສຳລັບປະຊາຊົນລາວ ກໍຍ້ອນວ່າມັນຄວບຄຸມກັນບໍ່ໄດ້ເນາະ ບັນຫາມັນຈຶ່ງຄ່ອຍບານປາຍ. ດຽວນີ້ນີ້ກໍທົ່ວປະເທດ ເກືອບທຸກແຂວງເນາະ ພາກັນອະນຸຍາດໃຫ້ເຈັກປູກກ້ວຍ ແລະ ລັດຖະບານເຂດອັດຕະປືນີ້ຍັງສົ່ງເສີມໃຫ້ປະຊາຊົນໄປຮ່ວມມືກັນກັບພໍ່ຄ້າເຈັກ ນາຍທຶນເຈັກມາປູກກ້ວຍເນາະ ຊຶ່ງວ່າມັນເປັນເລື່ອງທີ່ຜິດປົກກະຕິທີ່ສຸດ ທັງໆທີ່ວ່າມີຄຳສັ່ງຫ້າມເນາະ ກໍຍັງ ຊຸກຍູ້ສົ່ງເສີມຈາກທາງການ ທາງລັດຖະບານເນາະ ເອົາສູດອຸບາດມາໃຫ້ອີກ 2+3 ເນາະ ມາບັງຄັບໃຫ້ປະຊາຊົນນັ້ນເນາະ ໄປຮ່ວມມືປູກກ້ວຍກັບເຈັກ ນັ້ນນະ. ຊິເຮັດຈັ່ງໃດ? ຄັນວ່າທາງການເປັນຜູ້ຊຸກຍູ້ສົ່ງເສີມ ຈະເອົາຜິດກັບໃຜ? ໃຜທີ່ເປັນຜູ້ຜິດເນາະ? ຄັນຜິດປະຊາຊົນກໍຕ້ອງຜິດນຳ ເຈົ້າຂອງປູກກ້ວຍກໍຜິດນຳ. ອັນນີ້ເປັນເລື່ອງທີ່ບ່ອນແຕ່ເຮົາບໍ່ເຂົ້າໃຈວ່າຊັ້ນເນາະ ແລະ ຂ້າພະເຈົ້າຄິດວ່າປະຊາຊົນລາວຢູ່ທາງໃນຫຼາຍພາກສ່ວນກໍບໍ່ເຂົ້າໃຈ ແລ້ວຜູ້ບໍ່ເຫັນພ້ອມກໍມີ ຜູ້ບໍ່ຢາກໃຫ້ປູກກໍມີ ຜູ້ບໍ່ເອົານຳກໍມີເນາະ. ແຕ່ວ່າຊິຝ່າຝືນຄຳສັ່ງຂອງອຳນາດທ້ອງຖິ່ນໄດ້ບໍ່ຫຼືບໍ່ນັ້ນ ກໍເບິ່ງກັນໄປ ພໍ່ແມ່ພີ່ນ້ອງເນາະ ວ່າມັນຊິມີຄວາມສັກສິດຫຼາຍປານໃດ. ອີກຂ່າວໜຶ່ງເນາະ ຫວ່າງວັນທີ 1 ມິຖຸນາທີ່ຜ່ານມານີ້ເນາະ ເປັນວັນເດັກນ້ອຍສາກົນ ກໍປາກົດວ່າຢູ່ທົ່ວໂລກ ເຂົາເຈົ້າກໍຈັດໃຫ້ມີວັນເດັກເນາະ ສຳລັບຊຸກຍູ້ສົ່ງເສີມໃຫ້ເດັກນ້ອຍເນາະ ຕັ້ງແຕ່ອາຍຸນ້ອຍໆ ໃຫ້ໄດ້ມີໂອກາດວ່າຊັ້ນເນາະ ຮັບຮູ້ວັນເດັກວ່າຊັ້ນເນາະ. ກໍໄປຟັງເບິ່ງວ່າຢູ່ລາວເພິ່ນເຮັດກັນຈັ່ງໃດແດ່. ວັນເດັກນ້ອຍສາກົນທີ 1 ມິຖຸນາ 2019 ນີ້ ຢູ່ລາວກໍໄດ້ສະຫຼອງກັນຢ່າງເປັນຂະບວນໃນເຂດແຂວງຕ່າງໆ ໂດຍມີການຈັດຫຼາຍກິດຈະກຳ ເພື່ອສະແດງອອກເຖິງສິດ ແລະ ຜົນປະໂຫຍດຂອງເດັກນ້ອຍ ເປັນຕົ້ນ ສິດໃນດ້ານສຸຂະພາບ ແລະ ການຮຽນ, ແຕ່ຢູ່ບາງແຂວງກໍຈັດຂຶ້ນໃນມື້ຕໍ່ໆມາ. ຍ້ອນເຫດຜົນແນວໃດ ແລະ ມີກິດຈະກຳສຳຄັນແນວໃດນັ້ນ, ມະນີຈັນມີລາຍງານມາສະເໜີທ່ານ, ເຊີນຮັບຟັງໄດ້. ວັນເດັກນ້ອຍສາກົນທີ 1 ມິຖຸນາ ປີ 2019 ນີ້ ຫຼາຍເຂດແຂວງຂອງລາວໄດ້ສະຫຼອງໄປແລ້ວ ໂດຍມີການຈັດກິດຈະກຳຕ່າງໆ ທີ່ກ່ຽວຂ້ອງກັບສິດທິ ແລະ ຜົນປະໂຫຍດຂອງເດັກນ້ອຍ ຊຶ່ງກົດໝາຍວ່າດ້ວຍການປົກປ້ອງສິດ ແລະ ຜົນປະໂຫຍດຂອງເດັກນ້ອຍ ຮັບປະກັນໃຫ້ເດັກນ້ອຍມີຄວາມສົມບູນທາງຮ່າງກາຍ, ຈິດໃຈ ແລະ ມັນສະໝອງ. ໃນນັ້ນມາດຕາ 3 ບົ່ງໄວ້ເຖິງສິດທິພື້ນຖານຂອງເດັກນ້ອຍ ຊຶ່ງມີ 10 ຂໍ້ ທີ່ມີທັງສິດດຳລົງຊີວິດຢ່າງປອດໄພ ແລະ ໄດ້ຮັບການພັດທະນາທາງດ້ານຮ່າງກາຍ ແລະ ຈິດໃຈຢ່າງເໝາະສົມ, ສິດໃນການໄດ້ຮັບການເບິ່ງແຍງທາງດ້ານສຸຂະພາບ ແລະ ການປິ່ນປົວເວລາເຈັບເປັນ, ສິດໄດ້ຮັບການສຶກສາ, ຮວມເຖິງສິດໄດ້ຮັບການປົກປ້ອງຈາກທຸກຮູບການທາລຸນທາງຮ່າງກາຍ ແລະ ຈິດໃຈ ແລະ ທັງໄດ້ຮັບການປົກປ້ອງພິເສດໃນຂະບວນການຍຸຕິທຳ. ເວົ້າເຖິງເຂດທີ່ໄດ້ຈັດຂຶ້ນແລ້ວ ກໍມີນະຄອນຫຼວງວຽງຈັນ ໂດຍມີພໍ່ແມ່ຜູ້ປົກຄອງ ແລະ ເດັກນ້ອຍນັກຮຽນມາຮ່ວມນຳ 2000 ປາຍຄົນ ໃນມື້ວັນທີ 31 ພຶດສະພາຜ່ານມາ. ມີກິດຈະກຳຕ່າງໆສະຫຼອງໃນງານ ຊຶ່ງຢູ່ທຸກບ່ອນແມ່ນຄືກັນເປັນສ່ວນໃຫຍ່ ຄືມີທັງການສະແດງສິລະປະວັນນະຄະດີ, ການຕອບຄຳຖາມຄວາມຮູ້ຮອບຕົວ, ອ່ານນິທານ, ແຕ້ມຮູບ ແລະ ອື່ນໆ. ກິດຈະກຳສຳຄັນອັນໜຶ່ງອີກ ຄືການຢອດຢາບຳລຸງສາຍຕາໃຫ້ເດັກນ້ອຍ ຊຶ່ງເປັນໜຶ່ງໃນສີ່ສິດທິພື້ນຖານຂອງເດັກນ້ອຍທີ່ຄວນຈະໄດ້ຮັບ ຄືສິດທິໃນການດຳລົງຊີວິດຢ່າງປອດໄພ, ຕາມຄຳເວົ້າຂອງເຈົ້າໜ້າທີ່ພະແນກສຶກສາທິການ ແລະ ກິລານະຄອນຫຼວງ ຕໍ່ RFA ໃນມື້ວັນທີ 31 ພຶດສະພາທີ່ຜ່ານມາ. ທຳມະດາກິດຈະກຳອັນນີ້ມັນກະທົ່ວປະເທດ ເພິ່ນກະຢອດໄປແລ້ວ ແຕ່ວ່າຍັງຈຳນວນໜຶ່ງບໍ່ທັນໄດ້ຢອດ ເພິ່ນເອົາມາຢອດຢູ່ໃນພິທີການສະເຫຼີມສະຫຼອງວັນເດັກນ້ອຍສາກົນນີ້ ເປັນພິທີໜຶ່ງມີຄວາມໝາຍຄວາມສຳຄັນໃຫ້ແກ່ວັນເດັກນ້ອຍນີ້ແຫຼະ. ປະຕິບັດສີ່ສິດທິ ສິດທິໃນການຢູ່ລອດແລ້ວ ມັນກະຕ້ອງໄດ້ຢອດຢາຫຍັງຮັກສາສຸຂະພາບ. ທາງການລາວຖືເອົາວັນເດັກນ້ອຍສາກົນທີ 1 ມິຖຸນາ ເປັນວັນປູກຕົ້ນໄມ້ແຫ່ງຊາດ ຊຶ່ງເຈົ້າໜ້າທີ່ພະແນກສຶກສາທິການ ແລະ ກິລານະຄອນຫຼວງວຽງຈັນ ອີກທ່ານໜຶ່ງກ່າວວ່າເປັນເລື່ອງທີ່ສຳຄັນ ເພື່ອປູກຈິດສຳນຶກໃຫ້ເດັກນ້ອຍຮັກສິ່ງແວດລ້ອມ, ຮ ຮູ້ປູກ, ຮູ້ປົກປັກຮັກສາ ແລະ ຫົດນ້ຳໃຫ້ມັນເຕີບໃຫຍ່ ເພື່ອຈະໄດ້ທົດແທນໃຫ້ຕົ້ນໄມ້ທີ່ຖືກຕັດໄປ, ດັ່ງທີ່ທ່ານກ່າວວ່າ: ທີ່ເພິ່ນຈະບໍ່ໄດ້ປູກຫຼາຍເນາະ, ເພິ່ນຈະພາເດັກປູກ ໃຫ້ເດັກຮູ້ຈັກເນາະ, ຄືມີສອງຕົ້ນນີ້ແຫຼະ ເພິ່ນປູກຕົ້ນໄມ້ເນາະ. ຜູ້ນຳເພິ່ນຈະພາເດັກນ້ອຍໄປປູກ, ຊາວໜຸ່ມ ເຍົາວະຊົນ ອະນຸຊົນ ຫຍັງຕ່າງໆ. ສຳຄັນຫຼາຍເນາະ, ເພາະວ່າເດັກນ້ອຍຕ້ອງຮູ້ຈັກປົກປັກຮັກສາ, ຮູ້ຈັກປູກໄມ້ໃຫ້ມັນເປັນປ່າເດ້, ຮູ້ຈັກໃຫ້ຄວາມສຳຄັນແກ່ຕົ້ນໄມ້ຫຍັງຕ່າງໆເນາະ, ບໍ່ໃຫ້ຕັດໄມ້ທຳລາຍປ່າ, ຢ່າງໜ້ອຍມັນຊິອັນຕະລາຍເຖິງຊີວິດຄົນເຮົາເນາະ. ການປູກຕົ້ນໄມ້ນີ້ ເຮົາກໍຄືແຕ່ຜູ້ນຳຫັ້ນເນາະ, ເພິ່ນປູກ ພາເດັກນ້ອຍປູກ ແລ້ວກໍຫົດນ້ຳຫຍັງ. ວັນເດັກນ້ອຍສາກົນທີ 1 ມິຖຸນາ ເປັນວັນທີ່ມີການສະຫຼອງໃນປະເທດຕ່າງໆທົ່ວໂລກ, ຊຶ່ງພວກເດັກນ້ອຍກໍພາກັນມ່ວນຊື່ນເບີກບານທີ່ໄດ້ເຫັນ ໄດ້ຮູ້ຄວາມສາມາດຂອງໝູ່ເພື່ອນເດັກນ້ອຍດ້ວຍກັນ ທີ່ໄດ້ສະແດງອອກໃນເວທີຕ່າງໆ, ບໍ່ວ່າຈະເປັນການອ່ານ, ຮ້ອງເພງ, ຟ້ອນລຳ ແລະ ຕອບຄຳຖາມທີ່ມີການແຈກຂອງຂວັນ, ຮວມທັງແຈກເຂົ້າຕົ້ມເຂົ້າໜົມ ແລະ ອຸປະກອນການຮຽນ. ສຳລັບເຂດແຂວງທີ່ຍັງບໍ່ທັນໄດ້ຈັດການສະຫຼອງວັນດັ່ງກ່າວຂຶ້ນຢ່າງທົ່ວເຖິງໃນມື້ດຽວກັນ ກໍມີແຂວງຊຽງຂວາງຮວມຢູ່ດ້ວຍ, ຊຶ່ງຍັງມີບາງໂຮງຮຽນຍັງບໍ່ທັນໄດ້ຈັດ, ໂດຍສະເພາະໂຮງຮຽນທີ່ຈະມີການຈັດສະແດງລະຄອນຕຸກກະຕາ ທີ່ບໍ່ມີຄວາມພ້ອມເທື່ອ ແລະ ສ່ວນໜຶ່ງກໍຍ້ອນມີແຈ້ງການຂອງທາງການກ່ຽວກັບກຳນົດເວລາທີ່ວ່າຈະໃຫ້ຈັດການສະຫຼອງຂຶ້ນໄດ້ໃນລະຫວ່າງມື້ວັນທີ 1 ຫາວັນທີ 6 ມິຖຸນາ ຈະເອົາມື້ໃດກໍໄດ້. ດັ່ງນັ້ນ ທາງແຂວງຊຽງຂວາງຈຶ່ງໄດ້ຕົກລົງກຳນົດເອົາມື້ວັນທີ 4 ມິຖຸນາ ໂດຍຈະເລີ່ມແຕ່ເວລາ 8 ໂມງເຊົ້າຫາຕອນທ່ຽງ 12 ໂມງ ສຳລັບໂຮງຮຽນທີ່ມີການສະແດງລະຄອນຕຸກກະຕານຳດ້ວຍ, ຕາມຄຳເວົ້າຂອງເຈົ້າໜ້າທີ່ພະແນກສຶກສາແຂວງ ໃນມື້ວັນທີ 31 ພຶດສະພາຜ່ານມາ. ແຈ້ງເລື່ອງງົບປະມານສະເຫຼີມສະຫຼອງວັນເດັກນ້ອຍສາກົນຂອງໂຄງການທີ່ມີໜ່ວຍລະຄອນຕຸກກະຕາຫັ້ນນະ ຍັງຊິບໍ່ທັນ. ສ່ວນໂຮງຮຽນທີ່ມັນບໍ່ມີໂຕນັ້ນຫັ້ນນະ ເຂົາເຈົ້າກໍເຮັດໄດ້ແລ້ວ. ເພິ່ນກໍແຈ້ງມາວ່າ ໃຫ້ສະເຫຼີມສະຫຼອງຫັ້ນ ສະແດງລະຄອນຕຸກກະຕາຮັບໃຊ້ວັນເດັກນ້ອຍສາກົນຫັ້ນ ແລ້ວເຮົາກໍໃຫ້ເຂົາເຈົ້າກະກຽມຫັ້ນ ວັນທີ 1 ຫາວັນທີ 6 ນີ້ ໃຫ້ສຳເລັດໝົດ. ເປັນອັນວ່າແຂວງຊຽງຂວາງສະຫຼອງວັນເດັກນ້ອຍສາກົນບໍ່ພ້ອມກັນທົ່ວແຂວງໃນໂຮງຮຽນຕ່າງໆ, ໂດຍສະເພາະໃນໂຮງຮຽນປະຖົມ 20 ແຫ່ງ ຈາກທີ່ມີທັງໝົດ 400 ແຫ່ງ, ຊຶ່ງຈະມີທັງສະແດງລະຄອນຕຸກກະຕານຳດ້ວຍນັ້ນ ກຳນົດຈັດໃສ່ວັນທີ 4 ມິຖຸນາ. ລະຄອນຕຸກກະຕາ, ຕາມຄຳເວົ້າຂອງເຈົ້າໜ້າທີ່ທ່ານດຽວກັນນີ້, ຖືເປັນກິດຈະກຳໜຶ່ງທີ່ສຳຄັນໃນການສະຫຼອງວັນເດັກນ້ອຍສາກົນປີນີ້ ໃນການໂຄສະນາກ່ຽວກັບບັນຫາຕ່າງໆ ທີ່ສັງຄົມກຳລັງປະເຊີນ ແລະ ຢາກໃຫ້ເດັກນ້ອຍມີສ່ວນຊ່ວຍແກ້ໄຂ. ໃນລະຄອນ ຊຶ່ງມີການເອົາເດັກນ້ອຍນັກຮຽນໄປສະແດງເປັນໂຕຈຳລອງ ໃນການເວົ້າກ່ຽວກັບເລື່ອງຕ່າງໆ ທີ່ເປັນເນື້ອເພງ ເນື້ອໃນລະຄອນ ເພື່ອເປັນການໂຄສະນາສົ່ງເສີມສຸຂະພາບ, ຮັກສາອະນາໄມ, ການຮຽນ, ການປ້ອງກັນອຸບັດຕິເຫດຕ່າງໆ ຫຼື ເອີ້ນວ່າເປັນໂຕຫຸ່ນໂຄສະນາໃຫ້ເດັກນ້ອຍມີຄວາມສົນໃຈ. ຕົວຢ່າງ ເລື່ອງກ່ຽວກັບການຕັດໄມ້ທຳລາຍປ່າ, ອຸບັດຕິເຫດຈາກລະເບີດບໍ່ທັນແຕກທີ່ຕົກຄ້າງມາແຕ່ປາງສົງຄາມ ຫຼືວ່າການຄ້າເຫຼັກ ເພື່ອຊ່ອຍເຕືອນເດັກນ້ອຍ ແລະ ພໍ່ແມ່ຜູ້ປົກຄອງໃຫ້ລະວັງຊ່ອຍກັນ, ດັ່ງທີ່ທ່ານກ່າວວ່າ: ລະຄອນທີ່ເຮົາມີຢູ່ໃນຫັ້ນ ໃຫ້ເລືອກເອົາຕາມຄວາມເໝາະສົມຂອງທ້ອງຖິ່ນ. ບາງເທື່ອທ້ອງຖິ່ນຫັ້ນມັນເກີດຈາກການຄ້າເຫຼັກຄ້າຢາງ, ເຮົາກໍຕ້ອງໄດ້ໃຫ້ເຂົາເຈົ້າສະແດງເລື່ອງການຄ້າເຫຼັກຄ້າຢາງຫັ້ນ, ຄ່າສິ່ງເສດເຫຼືອຂອງລະເບີດຫັ້ນນະ, ຫຼືວ່າການອອກແຮງງານ ເກີດຈາກການອອກແຮງງານຫຼາຍ, ເຮົາກໍໃຫ້ເຂົາເຈົ້າໂຄສະນາເລື່ອງໂກນໄມ້ອັນຕະລາຍບໍ ຫຼືວ່າດັງໄຟຊະຊາຍບໍ ແບບຊີ້ນະ, ເຈົ້າກຳນົດເອງ. ພ້ອມກັນນັ້ນ ໃນມື້ດັ່ງກ່າວກໍຈະມີການຢອດຢາຕາ, ໃຫ້ຢາຂ້າແມ່ທ້ອງ, ໃຫ້ໄວຕາມິນຕ່າງໆ ແກ່ເດັກນ້ອຍຢູ່ແຂວງຊຽງຂວາງຢ່າງເປັນຂະບວນພ້ອມກັນເລີຍ, ທ່ານກ່າວ. ທັງໝົດນັ້ນ ສະຫຼຸບໄດ້ວ່າການສະຫຼອງວັນເດັກນ້ອຍສາກົນທີ 1 ມິຖຸນາ ຊຶ່ງເປັນວັນສະແດງອອກເຖິງການສົ່ງເສີມຄຸ້ມຄອງສິດທິທຸກດ້ານໃນຊີວິດຂອງເດັກນ້ອຍ, ຮວມທັງທາງດ້ານສຸຂະພາບ ແລະ ການສຶກສາ, ຊຶ່ງນາຍົກລັດຖະມົນຕີ ທອງລຸນ ສີສຸລິດ ກໍຮຽກຮ້ອງໃຫ້ທຸກພາກສ່ວນໃນສັງຄົມຮ່ວມກັນປົກປ້ອງ, ສົ່ງເສີມ ແລະ ຊ່ອຍໃຫ້ເດັກນ້ອຍມີການພັດທະນາເພື່ອໃຫ້ເຕີບໃຫຍ່ ແລະ ກາຍເປັນພົນລະເມືອງດີ. ການສະຫຼອງໃນປີນີ້ ຈະວ່າໄປແລ້ວ ດຳເນີນໄປໃນຂະນະທີ່ລາວຍັງປະເຊີນຫຼາຍບັນຫາ ເປັນຕົ້ນເດັກນ້ອຍຂາດສານອາຫານ, ເຕີບໂຕບໍ່ສົມອາຍຸ, ນ້ຳໜັກຕົວເບົາ, ຕົນໂຕເຕ້ຍ ຊຶ່ງອົງການຈັດຕັ້ງສາ ກົນ ຕ່າງກໍໃຫ້ການຊ່ອຍເຫຼືອຢູ່ຕໍ່ໄປ ເພື່ອຊ່ອຍແກ້ໄຂບັນຫານີ້ໃຫ້ຫຼຸດຜ່ອນລົງໃນຫຼາຍເຂດແຂວງຂອງລາວ. ແຕ່ຫາກເວົ້າເຖິງສອງແຂວງເປົ້າໝາຍໃນປີນີ້ ຄືແຂວງຊຽງຂວາງ ແລະ ຫົວພັນ, ຕາມຂ່າວວຽງຈັນທາມ, ບັນດາຄູ່ຮ່ວມພັດທະນາ ຮ່ວມກັບກະຊວງສາທາລະນະສຸກ ແລະ ທັງສອງແຂວງເປົ້າໝາຍທີ່ວ່ານັ້ນ ກໍຫວັງວ່າເຖິງປີ 2020